ບໍລິສັດເບຍລາວຈຳກັດ ເປີດໂຄງການຂະຫຍາຍກຳລັງການຜະລິດໄລຍະຍາວ ເພື່ອຂັບເຄື່ອນການເຕີບໂຕທາງທຸລະກິດແບບຍືນຍົງ. ວັນທີ 9 ເມສາ 2026 ບໍລິສັດເບຍລາວຈຳກັດ ໄດ້ຈັດພິທີເປີດນຳໃຊ້ໂຄງການຂະຫຍາຍກຳລັງການຜະລິດໄລຍະຍາວ ບໍລິສັດເບຍລາວຈຳກັດ ໄລຍະທີ 1 ຫຼື LDP1 ຂັບເຄື່ອນການເຕີບໂຕແບບຍືນຍົງ. ເຂົ້າຮ່ວມໃນພິທີມີທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ເຮນຣິກ ຈູ ແອນເດີສັນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ, ທ່ານ ເຈົ້າ ອາເບຄາຊິສ ຮອງປະທານບໍລິຫານກຸ່ມບໍລິສັດຄາສເບີກ ພາກພື້ນອາຊີ, ທ່ານ ນິໂຄລາຍ ພຣິສ ເອກອັກຄະລັດຖະທູດເດນມາກ ປະຈຳຫວຽດນາມ ແລະ ລາວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ ການລົງທຶນທີ່ມີມູນຄ່າຫຼາຍກວ່າ 50 ລ້ານເອີໂຣໃນຄັ້ງນີ້ ບໍ່ພຽງແຕ່ແມ່ນຜົນສຳເລັດອັນສະຫງ່າງາມ, ແຕ່ເປັນບາດກ້າວຂະຫຍາຍຕົວທີ່ສຳຄັນຂອງບໍລິສັດເບຍລາວຈຳກັດ, ແຕ່ມັນຍັງເປັນການຢັ້ງຢືນຢ່າງໜັກແໜ້ນເຖິງຄວາມເຊື່ອໝັ້ນຂອງນັກລົງທຶນ ທີ່ມີຕໍ່ສະພາບແວດລ້ອມການລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ລັດຖະບານລາວຖືວ່າການຂະຫຍາຍຕົວຂອງທຸລະກິດໃນຄັ້ງນີ້ ແມ່ນໝາກຜົນແຫ່ງການຮ່ວມມືທີ່ເຂັ້ມແຂງລະຫວ່າງພາກລັດ ແລະ ພາກເອກະຊົນ, ທັງເປັນສັນຍານອັນດີສົ່ງໄປເຖິງນັກລົງທຶນສາກົນ ໃຫ້ເຫັນວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງຄົງເປັນປະເທດທີ່ມີສະຖຽນລະພາບ ແລະ ເປັນຈຸດໝາຍປາຍທາງການລົງທຶນໃນໄລຍະຍາວທີ່ໜ້າເຊື່ອຖື. ການເປີດນຳໃຊ້ໂຄງການຄັ້ງນີ້ແມ່ນໄລຍະທຳອິດໃນແຜນພັດທະນາ 10 ປີຂອງບໍລິສັດເບຍລາວຈຳກັດ, ເຊິ່ງໄດ້ລວມເອົາການຍົກລະດັບໂຮງງານໃຫ້ມີຄວາມທັນສະໄໝຍິ່ງຂຶ້ນ, ເສີມຂະຫຍາຍພື້ນຖານໂຄງລ່າງ ແລະ ຄວາມຍືນຍົງ, ພ້ອມທັງລະບົບການຄຸ້ມຄອງທີ່ຮອງຮັບຄວາມຕ້ອງການຂອງການຜະລິດໃນອະນາຄົດ. ການຂະຫຍາຍກຳລັງການຜະລິດໃນຄັ້ງນີ້ໄດ້ສ້າງສຳເລັດໃນຊ່ວງເວລາທີ່ເໝາະສົມ, ເນື່ອງຈາກຄວາມຕ້ອງການຂອງຜູ້ບໍລິໂພກເຄື່ອງດື່ມນ້ຳຫວານອັດລົມ ແລະ ນ້ຳດື່ມໃນລາວເພີ່ມຂຶ້ນຫຼາຍ, ໂດຍສະເພາະໃນຊຸມປີຜ່ານມາໄດ້ມີອັດຕາການເຕີບໂຕຢ່າງໄວວາ, ເຊິ່ງມີປັດໄຈຫຼັກມາຈາກກຸ່ມປະຊາກອນໄວໜຸ່ມທີ່ເພີ່ມຂຶ້ນ. ແກ່ນຫຼັກຂອງ LDP1 ແມ່ນການຂະຫຍາຍສາຍການຜະລິດທີ່ທັນສະໄໝແບບຄົບວົງຈອນ, ມີຄວາມໄວສູງ, ສາມາດຜະລິດໄດ້ເຖິງ 45,000 ຕຸກຕໍ່ຊົ່ວໂມງ, ເຊິ່ງຮອງຮັບການບັນຈຸພັນແບບກະປ໋ອງ ແລະ ກະຕຸກຢາງ ພາຍໃນລະບົບດຽວທີ່ມີປະສິດທິພາບສູງຂຶ້ນ. ສາຍການຜະລິດໃໝ່ນີ້ຈະຊ່ວຍເພີ່ມປະສິດທິພາບໃນການດຳເນີນງານ, ປັບປຸງປະສິດທິຜົນຂອງພະນັກງານ ແລະ ຊ່ວຍຄວບຄຸມຕົ້ນທຶນໃນການຜະລິດໃຫ້ດີກວ່າເກົ່າ, ເພື່ອຮັບປະກັນຄວາມສາມາດໃນການແຂ່ງຂັນໃນໄລຍະຍາວ, ດ້ວຍມູນຄ່າການລົງທຶນ 50 ລ້ານກວ່າເອີໂຣ ຫຼື ປະມານ 1,000 ຕື້ກວ່າກີບ. LDP1 ຖືເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງລວມມີ ສ້າງໂອກາດໃນການຈ້າງງານທີ່ເພີ່ມຂຶ້ນ, ສົ່ງເສີມຄວາມເຂັ້ມແຂງໃຫ້ແກ່ຂະແໜງການຜະລິດພາຍໃນປະເທດ, ເພີ່ມຂີດຄວາມສາມາດໃນການປັບຕົວຂອງລະບົບຕ່ອງໂສ້ການສະໜອງສິນຄ້າ ແລະ ເພີ່ມການມອບພັນທະພາສີອາກອນໄລຍະຍາວໃຫ້ແກ່ລັດຖະບານ. The wastewater treatment plant, ໂຄງການນີ້ບໍ່ພຽງແຕ່ແມ່ນການຜະລິດທີ່ໄດ້ຫຼາຍຂຶ້ນເທົ່ານັ້ນ, ເປັນການຢັ້ງຢືນເຖິງບົດບາດຂອງບໍລິສັດໃນການສ້າງຄວາມສາມາດໃນການປັບໂຕດ້ານເສດຖະກິດ ແລະ ຍົກລະດັບຄວາມສາມາດທາງດ້ານອຸດສາຫະກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງສອດຄ່ອງກັບແຜນພັດທະນາເສດຖະກິດແຫ່ງຊາດຂອງພັກ ແລະ ລັດຖະບານໄດ້ວາງອອກ. ຢູ່ໃນໂລກຂອງພວກເຮົາທີ່ລະບົບຕ່ອງໂສ້ການສະໜອງສິນຄ້າມີຄວາມອ່ອນໄຫວ ແລະ ຕົ້ນທຶນທີ່ມີການປ່ຽນແປງຈົນຄາດຄະເນໄດ້ຍາກ, ປະເທດທີ່ຈະກ້າວຂຶ້ນມາເປັນຜູ້ຊະນະ ແມ່ນປະເທດທີ່ສາມາດສ້າງຖານການຜະລິດພາຍໃນທີ່ມີປະສິດທິພາບສູງສຸດ. LDP1 ຄືຄວາມມຸ່ງໝັ້ນຂອງພວກເຮົາທີ່ມີຕໍ່ອະນາຄົດ ເພື່ອສ້າງພື້ນຖານໂຄງລ່າງດ້ານອຸດສາຫະກຳຂອງລາວໃຫ້ມີຄວາມເຂັ້ມແຂງ, ຍົກລະດັບຂີດຄວາມສາມາດດ້ານການຜະລິດພາຍໃນ ແລະ ເຮັດໃຫ້ການເຕີບໂຕທີ່ບໍ່ຕ້ອງຂຶ້ນກັບຄວາມປ່ຽນແປງຈາກປັດໄຈພາຍນອກ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພວມກ້າວເຂົ້າສູ່ໄລຍະໃໝ່ຂອງການເຕີບໂຕ. ພວກເຮົາເຫັນວ່າຄວາມຕ້ອງການຂອງຕະຫຼາດມີການຂະຫຍາຍຕົວຢ່າງວ່ອງໄວໃນແບບທີ່ບໍ່ເຄີຍມີມາກ່ອນ, ເຊິ່ງມີປັດໄຈຫຼັກມາຈາກກຸ່ມປະຊາກອນໄວໜຸ່ມທີ່ມີສີສັນ ແລະ ພຶດຕິກຳການບໍລິໂພກທີ່ມີການປ່ຽນແປງ. ສຳລັບພວກເຮົາແລ້ວ, ການລໍຖ້າບໍ່ແມ່ນທາງເລືອກ. ຖ້າຫາກວ່າເຊື່ອໝັ້ນໃນທ່າແຮງຂອງຕະຫຼາດ, ກໍຕ້ອງກ້າທີ່ຈະລົງທຶນເພື່ອຮອງຮັບການເຕີບໂຕທີ່ຈະມາເຖິງ. But also for our soft drinks with Pepsi, our drinking water, Tiger Head. ໂຄງການນີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງບໍລິສັດເບຍລາວຈຳກັດ ຕໍ່ກັບການເຕີບໂຕຂອງທຸລະກິດຢ່າງມີຄວາມຮັບຜິດຊອບ ແລະ ສອດຄ່ອງກັບບຸລິມະສິດການພັດທະນາຂອງຊາດ. ນອກຈາກນີ້, ບໍລິສັດເບຍລາວຈຳກັດຍັງໄດ້ຮັບການຢັ້ງຢືນມາດຕະຖານລະດັບສາກົນໃນຫຼາຍດ້ານ, ເປັນຕົ້ນແມ່ນ ISO 9001:2015 ມາດຕະຖານສາກົນດ້ານຄຸນນະພາບສິນຄ້າ, ISO 22000:2018 ມາດຕະຖານສາກົນດ້ານຄວາມປອດໄພຂອງອາຫານ, ISO 14001:2015 ມາດຕະຖານສາກົນດ້ານການຄຸ້ມຄອງສິ່ງແວດລ້ອມ ແລະ ISO 45001:2018 ມາດຕະຖານສາກົນດ້ານການຄຸ້ມຄອງຄວາມປອດໄພຂອງສະຖານທີ່ເຮັດວຽກ. ທັງໝົດນີ້ແມ່ນເພື່ອຮັບປະກັນໃນການຜະລິດສິນຄ້າທີ່ມີຄຸນນະພາບທີ່ດີເລີດໄດ້ຢ່າງສະໝ່ຳສະເໝີ. ພ້ອມກັນນັ້ນ, ບໍລິສັດເບຍລາວຈຳກັດ ຍັງເປັນບໍລິສັດທຳອິດທີ່ໄດ້ຮັບ ແລະ ນຳໃຊ້ລະບົບບາໂຄດລາວ ພາຍໃຕ້ລະບົບ GZ1 ເພື່ອຍົກສູງຄວາມສາມາດໃນການກວດສອບແຫຼ່ງທີ່ມາຂອງສິນຄ້າ, ຄວາມໂປ່ງໃສຂອງລະບົບຕ່ອງໂສ້ການສະໜອງສິນຄ້າ ແລະ ຄວາມພ້ອມໃນການສົ່ງອອກ ເພື່ອໃຫ້ສອດຄ່ອງກັບມາດຕະຖານການຜະລິດ ແລະ ການຄ້າຂອງໂລກ.